ກອງປະຊຸມໃຫຍ່ອົງຄະນະພັກ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນຄັ້ງທີ 6 ໄດ້ຕີລາຄາການນຳພາໃນໄລຍະ 5 ປີຜ່ານມາ, ເຊິ່ງສາມາດມ້າງຄະດີຢາເສບຕິດໄດ້ 6,000 ເລື່ອງ, ກັກຕົວຜູ້ຕ້ອງຫາໄດ້ 10,000 ກວ່າຄົນ ແລະ ຍຶດຢາບ້າໄດ້ເຖິງ 40 ລ້ານເມັດ. ກອງປະຊຸມໃຫຍ່ອົງຄະນະພັກກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນຄັ້ງທີ 6 ໄດ້ໄຂຂຶ້ນໃນວັນທີ 11 ເມສາ 2025 ຢູ່ທີ່ກອງບັນຊາການດັ່ງກ່າວ, ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ອາດສະພັງທອງ ສີພັນດອນ ຮອງເລຂາຄະນະພັກເຈົ້າຄອງນະຄອນຫຼວງວຽງຈັນ, ສະຫາຍ ພົນຕີ ສົມວັນ ສາຍລ່ອງຜາ ຄະນະປະຈຳພັກ, ຮອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີແຂກຖືກເຊີນ ພ້ອມດ້ວຍຜູ້ແທນສົມບູນເຂົ້າຮ່ວມ. ສະຫາຍ ພົນຈັດຕະວາ ບົວພັນ ຟອງມະນີ ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ໄດ້ຜ່ານຮ່າງບົດລາຍງານການເມືອງຕໍ່ກອງປະຊຸມໃຫຍ່ອົງຄະນະພັກກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນຄັ້ງທີ 6 ວ່າ ຄະນະພັກກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ມີ 60 ໜ່ວຍພັກຂຶ້ນກັບ, ມີສະມາຊິກພັກ 1,408 ສະຫາຍ. ໃນໄລຍະຜ່ານມາ ໄດ້ເອົາໃຈໃສ່ດຳເນີນຊີວິດການເມືອງພາຍໃນພັກຢ່າງແຂງແຮງ, ສຸມໃສ່ຈັດຕັ້ງປະຕິບັດສີ່ແຜນງານໃຫຍ່ 37 ໂຄງການວິຊາສະເພາະ, ໄດ້ປະເມີນຜົນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃນໄລຍະປີ 2020 ຫາ 2024. ມີໜ່ວຍພັກທີ່ໄດ້ຮັບນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນໄດ້ 231 ເທື່ອໜ່ວຍ, ກວມເອົາ 78.3 ສ່ວນຮ້ອຍຂອງໜ່ວຍພັກທັງໝົດ. ໄດ້ຂະຫຍາຍມະຫາຊົນກ້າວໜ້າເຂົ້າພັກສຳຮອງໄດ້ 384 ສະຫາຍ, ໄດ້ເລື່ອນສຳຮອງຂຶ້ນສົມບູນໄດ້ 485 ສະຫາຍ. ດ້ານການນຳພາວຽກງານວິຊາສະເພາະ ໄດ້ເກັບກຳຄົນເຂົ້າເມືອງ 3 ລ້ານກວ່າເທື່ອຄົນ, ອອກເມືອງ 3 ລ້ານກວ່າເທື່ອຄົນ, ພາຫະນະທົ່ວໄປເຂົ້າເມືອງ 700,000 ກວ່າຄັນ. ໄດ້ສຸມໃສ່ຈັດຕັ້ງປະຕິບັດຂໍ້ຕົກລົງຂອງເຈົ້າຄອງນະຄອນຫຼວງວຽງຈັນ ວ່າດ້ວຍການຜັນຂະຫຍາຍ ແລະ ແບ່ງການຈັດຕັ້ງປະຕິບັດວາລະແຫ່ງຊາດ ກ່ຽວກັບການແກ້ໄຂບັນຫາຢາເສບຕິດ ແລະ ໃນໄລຍະ 5 ປີ ສາມາດມ້າງຄະດີຢາເສບຕິດ 6,739 ເລື່ອງ, ກັກຕົວຜູ້ຖືກຫາໄດ້ 10,336 ຄົນ, ຍຶດຂອງກາງຢາເສບຕິດປະເພດຢາບ້າ 40 ລ້ານກວ່າເມັດ, ຢາໄອສ໌ 45,000 ກວ່າກິໂລ, ຢາສູບໄຟຟ້າ 6,000 ກວ່າອັນ, ນ້ຳກະທ່ອມ ແລະ ອື່ນໆ. ນອກຈາກນີ້ ຍັງໄດ້ອອກຈັບຄວາມໄວ ແລະ ກວດທາດເຫຼົ້າ 188 ຄັ້ງ, ຈັດລະບຽບຕາມສາຍທາງ 776 ຄັ້ງ, ລົງລະບາຍການສັນຈອນຕາມຈຸດຕ່າງໆໄດ້ 2,000 ກວ່າເທື່ອຄັ້ງ, ໄດ້ຜ່ານເອກະສານຂໍຂຶ້ນສຳມະໂນຄົວ 7,529 ສະບັບ, ມີ 19,000 ກວ່າຄົນ, ອອກບັດປະຈຳຕົວໄດ້ 400,000 ກວ່າບັດ, ປະເມີນຄອບຄົວ ແລະ ບ້ານປ້ອງກັນຄວາມສະຫງົບດີ, ໄດ້ສ້າງແຜນປ້ອງກັນກອງປະຊຸມສຸດຍອດອາຊຽນຄັ້ງທີ 44, 45, ບັນດາກອງປະຊຸມປິ່ນອ້ອມ ແລະ ກອງປະຊຸມສຸດຍອດອາຊຽນ, ກອງປະຊຸມລະດັບຊາດ, ລະດັບສາກົນ, ວັນບຸນປະເພນີ ແລະ ງານຕ່າງໆໄດ້ 346 ແຜນການ, ນຳໃຊ້ກຳລັງປ້ອງກັນ 34,370 ເທື່ອສະຫາຍ, ສາມາດຮັບປະກັນຄວາມສະຫງົບປອດໄພ 100 ສ່ວນຮ້ອຍ.